ໝ່ກໍໄປປຸກກະຕ໊ອບ ໄປປຸກກະຕ໊ອບຢູ່ພຸ້ນແຫຼະເນາະ ເຮືອນຕິດຫ້ອງອາເບີຍເພິ່ນພຸ້ນແຫຼະ ບໍ່ແມ່ນເດີ. ຊິໄປປຸກກະຕ໊ອບຢູ່ບ້ານນ້ອງອາເບີຍ. ໂດຍ. ແຕ່ກີ້ວ່າຊິເອົາດິນອັນນີ້ ໂດຍ. ຂອງນ້ອງອາເບີຍ. ແຕ່ກີ້ວ່າຊິເອົາດິນອັນນີ້ແຫຼະເພິ່ນນະ ກໍເລີຍວ່າມັນບໍ່ສະດວກ ກໍເລີຍວ່າຢາກໃຫ້ອອກໄປປຸກຢູ່ນອກ ທາງຜູ້ໃຫຍ່ໃຈດີເພິ່ນວ່າຈັ່ງຊັ້ນເນາະ. ຊິໄປເປັນເພື່ອນບ້ານ ເບີຍ FC ກໍມີຫາງສຽງຫຼາຍຢູ່ ເພິ່ນວ່າຢາກໃຫ້ອອກໄປນອກ ບໍ່ແມ່ນເດີ. ດີໃຈຢູ່ບໍ່? ດີໃຈ. ຊິໄດ້ດິນດອນເປັນຂອງຕົວເອງນີ້. ໂດຍ. ຊື້ແລ້ວບໍ່ດິນ ຫຼືວ່າຍັງ? ກໍຄືທາງບ່າວພອນ. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນອີກແລ້ວເນາະພີ່ນ້ອງເນາະ. ເຊິ່ງເປີດພາບມາມື້ນີ້ກໍມາຢູ່ບ້ານຂອງອ້າຍແກ້ວເພິ່ນເນາະພີ່ນ້ອງເນາະ. ກໍຈະໄດ້ເຂົ້າມາເປັນຄລິບແລກໆຫັ້ນແຫຼະເນາະພີ່ນ້ອງເນາະ. ສ່ວນຫຼາຍກໍມີແຕ່ທາງທີມງານເຮົາຫັ້ນແຫຼະເນາະພີ່ນ້ອງ ເດີນທາງເຂົ້າມາອັບເດດເພິ່ນ ເພາະວ່າເນື່ອງຈາກວ່າການເດີນທາງມັນໄກເນາະພີ່ນ້ອງ ເພື່ອຈາກບ້ານບ່າວແອນມາຮອດພີ້ ມັນກໍປະມານຕົກຢູ່ປະມານ 150 ກິໂລເນາະພີ່ນ້ອງເນາະ. ກໍເລີຍບໍ່ໄດ້ເດີນທາງເຂົ້າມາ ກໍດົນໆຈະມາເທື່ອເນາະພີ່ນ້ອງເນາະ. ຖ້າວ່າມາທຸກມື້ກໍບໍ່ໄຫວຄືກັນເນາະພີ່ນ້ອງ ຄ່ານ້ຳມັນ ເວົ້າເລື່ອງງົບປະມານເຮົາກໍບໍ່ມີງົບປະມານຫັ້ນແຫຼະພີ່ນ້ອງເນາະ ກໍມີແຕ່ວ່າຕົ້ນທຶນຂອງຕົວເອງເນາະພີ່ນ້ອງເນາະ. ເພາະວ່າເຮົາຈະມາຢູ່ພີ້ຫຼາຍມື້ກໍ ໂອ້ ຄ່າໃຊ້ຈ່າຍກໍຄ່ອນຂ້າງຈະຫຼາຍພໍສົມຄວນເນາະພີ່ນ້ອງເນາະ. ເຊິ່ງແມ່ນວ່າກໍໄດ້ຍິນຂ່າວວ່າທາງອ້າຍແກ້ວເພິ່ນນີ້ຈະເດີນທາງໄປພຸ້ນແຫຼະ ຊື້ດິນຊື້ດອນຕິດກັບນ້ອງອາເບີຍເນາະພີ່ນ້ອງ. ເຊິ່ງແມ່ນວ່າມື້ອື່ນນີ້ແຫຼະ ເພິ່ນຈະຊື້ດິນຊື້ດອນ ແລ້ວກະຈະຮຸບຫອບຄອບຄົວຂອງອ້າຍແກ້ວນີ້ເຂົ້າໄປເລີຍເນາະພີ່ນ້ອງເນາະ. ດຽວກະຈະພາພໍ່ແມ່ພີ່ນ້ອງ FC ເຂົ້າໄປທາງໃນພຸ້ນແຫຼະເນາະ. ມື້ອື່ນກະຈະອັບເດດບັນຍາກາດຕອນຮຸບເຄື່ອງຮຸບຂອງ ແລ້ວກະຊື້ດິນຊື້ດອນໃຫ້ພໍ່ແມ່ພີ່ນ້ອງ FC ເບິ່ງຫັ້ນແຫຼະເນາະພີ່ນ້ອງເນາະ. ໂອເຄ ເພື່ອບໍ່ເປັນການຊັກຊ້າເສຍເວລາ ກໍຈະໄດ້ເຂົ້າໄປຫາທາງຄອບຄົວເພິ່ນເລີຍເນາະ ເປັນຄັ້ງແລກໆເນາະພີ່ນ້ອງ. ກໍຊັ້ນກໍເຂົ້າໄປເລີຍເນາະພີ່ນ້ອງ. ໂອ້ ອັນນີ້ເນາະພີ່ນ້ອງເນາະ ເຊິ່ງບ່າວແອນກໍມາເຫັນເປັນຄັ້ງແລກໆເນາະພີ່ນ້ອງ. ປ້າ ໄມ້ຜູ້ໃດຊະມັນໃຫຍ່ແທ້ອັນນີ້ ມີແຕ່ໄມ້ງາມໆ ເຊີຈິດໂລດ ໄມ້ອີ່ຫຍັງອັນນີ້ ໄມ້ໝາກເຂັງບໍ່ ຫຼືວ່າໄມ້ອີ່ຫຍັງເນາະພີ່ນ້ອງ. ບ່າວແອນກໍບໍ່ເຄີຍເຫັນຈັກເທື່ອ ຈັກລຳ. ອັນນີ້ເພິ່ນຈະມາເຮັດເຮືອນໄມ້ ມັນກໍຄັກເລີຍເນາະພີ່ນ້ອງ ສອງ ສີ່ ຫົກ ແປດ 10 12 14 16 17 ປ້າ 17 ເສົາ ເສົາໃຫຍ່ປຶກປືເລີຍເນາະພີ່ນ້ອງ. ໂອ້ໂຕ ເຊີຈິດເລີຍເນາະພີ່ນ້ອງ. ອັນນີ້ເນາະ ອັນນີ້ບໍ່ກະຕ໊ອບຂອງເພິ່ນເນາະພີ່ນ້ອງເນາະ. ອໍໂທ້ ຢູ່ກັນຈັ່ງໃດອັນນີ້ ດຽວເຂົ້າໄປຫາເບິ່ງກ່ອນເນາະພີ່ນ້ອງ. ມີອີ່ຫຍັງແດ່ອັນນີ້ ໄດ້ໄຟຕັ້ງມາແຕ່ໃສອັນນີ້. ອໍ ນີ້ ໄຟຕົງໄຟຕັ້ງກັນອັນນີ້ບໍ່ເນາະ. ເບິ່ງບ່ອນຢູ່ບ່ອນເຊົາເພິ່ນ ຄືວ່າບໍ່ມີຜີສັງອັນນີ້. ໂທ້ ນັ້ນເດ ມີບ່າວນ້ອຍເນາະພີ່ນ້ອງເນາະ. ສະບາຍດີເດີບ່າວນ້ອຍເດີ. ທາງບ່າວແອນເດີ. ສະບາຍດີຄືກັນເນາະ. ເຂົ້າມາຈັກເທື່ອແລ້ວທາງບ່າວແອນນີ້? ຍັງບໍ່ເຄີຍເຂົ້າມາຈັກເທື່ອ. ໂອ້ ນີ້ເດ້. ນີ້ບໍ່? ແມ່ນໆໆ. ໂອ້ ເມຍຂອງເອື້ອຍແກ້ວບໍ່? ອ້າຍແກ້ວ. ເອື້ອຍວັນ. ເອື້ອຍວັນບໍ່? ເອື້ອຍວັນ. ໂອ້ ສາມີຂອງລາວຫາ ອ້າຍແກ້ວ. ແມ່ນໆ ອ້າຍແກ້ວ. ຕອນນີ້ເພິ່ນໄປຕັດໄມ້ແລ້ວ ບ່າວແອນເດີ. ລູກເພິ່ນຈັກຄົນອັນນີ້ນະ? ສອງຄົນ. ສອງຄົນ. ໂດຍ. ຜູ້ຍິງຜູ້ຊາຍບໍ່? ມີແຕ່ຜູ້ຊາຍໝົດ. ຜູ້ຊາຍເບິດ. ມີແຕ່ບັກເຖິກເບິດ. ໂອ້ໂຕ ເຂົ້າໂຮງຮຽນແລ້ວບໍ່ອັນນີ້ນະ? ຍັງ ຍັງບໍ່ໄດ້ເຂົ້າ. ຍັງ. ອ້າຍແກ້ວລາວໄປໃສອັນນີ້ຫະ? ອ້າຍແກ້ວລາວໄປຕັດໄມ້. ໄປຕັດຢູ່ໃສນະ? ໄປຕັດຢູ່ໂຄກພຸ້ນແລ້ວ ຢູ່ດົງຢູ່ໂຄກພຸ້ນແຫຼະ. ແຖວນີ້ບໍ່ມີດອກ ມີແຕ່ໄມ້ເຂົາເຈົ້າ ເຂົາບໍ່ໃຫ້. ມີແຕ່ໄມ້ເພິ່ນບໍ່ແຖວນີ້? ໂດຍ. ເພິ່ນບໍ່ໃຫ້? ເຂົາບໍ່ໃຫ້ແຫຼະໄມ້ເຂົາ. ອັນຂໍເຮັດກະຕ໊ອບຊື່ໆກໍບໍ່ໃຫ້ບໍ່? ບໍ່. ເພິ່ນເຮັດແນວໃດໄປນະ? ເຂົາຊື້ລົດໄຖໄປ ຢືມລົດໄຖເຂົາ ຊື້ນ້ຳມັນໃສ່. ຊື້ນ້ຳມັນໃສ່. ໂດຍ. ໂອ້ ຕັດໄມ້ແລ້ວຈະໄປໃສບາດນີ້? ຕັດໄມ້ກໍໄປປຸກກະຕ໊ອບ ໄປປຸກກະຕ໊ອບຢູ່ພຸ້ນແຫຼະເນາະ ເຮືອນຕິດຫ້ອງອາເບີຍເພິ່ນພຸ້ນແຫຼະ ບໍ່ແມ່ນເດີ. ຊິໄປປຸກກະຕ໊ອບຢູ່ບ້ານນ້ອງອາເບີຍ. ໂດຍ. ແຕ່ກີ້ວ່າຊິເອົາດິນອັນນີ້ ໂດຍ. ຂອງນ້ອງອາເບີຍ. ແຕ່ກີ້ວ່າຊິເອົາດິນອັນນີ້ແຫຼະເພິ່ນນະ ກໍເລີຍວ່າມັນບໍ່ສະດວກ ກໍເລີຍວ່າຢາກໃຫ້ອອກໄປປຸກຢູ່ນອກ ທາງຜູ້ໃຫຍ່ໃຈດີເພິ່ນວ່າຈັ່ງຊັ້ນເນາະ. ຊິໄປເປັນເພື່ອນບ້ານ ເບີຍ. FC ກໍມີຫາງສຽງຫຼາຍຢູ່ ເພິ່ນວ່າຢາກໃຫ້ອອກໄປນອກ ບໍ່ແມ່ນເດີ. ດີໃຈຢູ່ບໍ່? ດີໃຈ. ຊິໄດ້ດິນດອນເປັນຂອງຕົວເອງນີ້. ໂດຍ. ຊື້ແລ້ວບໍ່ດິນ ຫຼືວ່າຍັງ? ກໍຄືທາງບ່າວພອນເພິ່ນກຳລັງພົວພັນຢູ່ຕອນນີ້ ບໍ່ແມ່ນເດີ. ຍັງບໍ່ທັນຊື້. ໂດຍ. ເພິ່ນ ໂອ້ ຕົກລົງກັນແລ້ວເບິດແລ້ວ ແຕ່ເປັນລໍມື້ວັນສິນ ມື້ນີ້ເປັນມື້ວັນສິນ ບໍ່ແມ່ນ ມື້ວັນສິນໃຫຍ່ ແມ່ນ ກໍເລີຍວ່າຖ້າເບິ່ງມື້ອື່ນ ພໍດີມື້ອື່ນຕົກລົງປົງໃຈກັນເນາະ ປະມານນີ້ແຫຼະ. ຄືມື້ອື່ນນີ້ ຫຼັງຈາກທີ່ຊື້ດິນແລ້ວນີ້ກໍ ຮຸບໄປເບິດເລີຍບໍ່ນີ້ນະ? ໂດຍ. ໂອ້ ໃຊ້ລົດຫຍັງ ລົດໄຖບໍ່? ລົດໄຖ. ທາງບ່າວພອນເພິ່ນຈ້າງໃຫ້. ໂດຍ. ຮຸບຫໍ່ໄປເບິດທຸກສິ່ງທຸກຢ່າງ. ໂດຍ. ມີແຕ່ຄົນເປັນໄຂ້ເປັນຫວັດ. ເຕັມໝົດເລີຍ. ອັນນີ້ບ່າວແອນຂໍຖາມຄືນເດີ ແຕ່ກ່ອນແລ້ວໄປຢູ່ໃສແຕ່ກ່ອນ? ແຕ່ກ່ອນກໍຢູ່ ໄປຢູ່ໄທແລ້ວ ໄປໄທ ໄປກຸງເທບ. ຫຼັງຈາກພໍ່ແມ່ຕາຍແລ້ວກໍໄປກຸງເທບ ຮອດພຸ້ນແລ້ວກໍບໍ່ໄດ້ຈ່າຍເງິນເດືອນ. ເພິ່ນບໍ່ໄດ້ຈ່າຍເງິນເດືອນໃຫ້? ໂດຍ. ຈັກເດືອນເພິ່ນບໍ່ໄດ້ຈ່າຍໃຫ້ນະ? ໂອ້ຍ ຢູ່ນະ ຢູ່ໃນຫັ້ນ 20 ກວ່າປີ. 20 ກວ່າປີ? ໂດຍ. ບໍ່ໄດ້ໄດ້ເງິນເດືອນ? ບໍ່ໄດ້ເງິນເດືອນເລີຍ. ແລ້ວເອົາເງິນໃນໃສສະມາບັດນີ້? ບໍ່ໄດ້ ບໍ່ມີເງິນແລ້ວ ໄປໃສ່ຕຳຫຼວດ ໃຫ້ຕຳຫຼວດສົ່ງກັບບ້ານ. ໃຫ້ຕຳຫຼວດສົ່ງກັບມາບ້ານອັນນີ້ນະ? ໂດຍ. ເປັນງານບ້ານບໍ່ ຫຼືຈັ່ງໃດ ໄປເຮັດນະ? ໂຮງງານ. ປັນໝາກສາລີກັນກິນເນາະ. ສ່ວນມື້ກີ້ນີ້ເພິ່ນກໍໃຫ້ເນາະ ພີ່ນ້ອງ ກິນຊິມາຖາມຕໍ່ກ່ອນ. ກໍຄືໄປຢູ່ມາ 20 ປີແລ້ວ ບໍ່ໄດ້ເງິນເດືອນ ແລ້ວໄປຫາຕຳຫຼວດ. ໂດຍ. ແລ້ວເພິ່ນສົ່ງມາບໍ່ ຫຼືວ່າຈັ່ງໃດ ໄປຫາ? ເພິ່ນສົ່ງມາໃຫ້ ເພິ່ນຈັບໄວ້ຢູ່ຫັ້ນ ໃຫ້ນອນເດືອນໜຶ່ງໃນຄຸກ. ບໍ່ມີເງິນຈ່າຍເຂົາເດ້. ແລ້ວເຂົາຖາມວ່າ ຊິຍອມຕິດຄຸກບໍ່? ຍອມວ່າ ຊິໄດ້ກັບມາບ້ານ. ຢູ່ຫັ້ນເດືອນໜຶ່ງ ແລ້ວເຂົາກໍສົ່ງມາຮອດເຮືອນ. ຕຳຫຼວດສົ່ງມາຮອດເຮືອນ ບໍ່ມີເງິນ. ຕຳຫຼວດຂອງໄທຫັ້ນບໍ່? ໂດຍ. ໂອ້ ແລ້ວລູກສອງຄົນນີ້ກໍຢູ່ໃນຄຸກນຳກັນ? ໂດຍ. ຢູ່ນຳກັນ. ແລ້ວກິນເຂົ້າກິນນ້ຳກັບຫຍັງ ໄອ້ຜູ້ນ້ອຍໆສອງຄົນ ອັນຕອນຢູ່ຄຸກນະ? ກໍມັນມີກັບເຂົ້າ ເຂົາລ້ຽງໃຫ້ ເຮັດໃຫ້ກິນ. ເພິ່ນເຮັດໃຫ້ກິນ? ໂດຍ. ຢູ່ເດືອນໜຶ່ງ? ໂດຍ. ແລ້ວຫຼັງຈາກນັ້ນກະເພິ່ນກະຫາກະສົ່ງມາໃໝ່ໆເລີຍບໍ່ນີ້ ໃຫ້ມາຢູ່ໃນນີ້ນະ? ໂດຍ ຫາກະມາໄດ້ 2 ເດືອນ. ແລ້ວກໍໄດ້ 2 ເດືອນນີ້. ໂດຍ. ແລ້ວເຮັດແນວໃດທາງທີມງານເຮົາຈັ່ງຮູ້ຈັກວ່າເຈົ້າຢູ່ໃນນີ້ ມີຄົນແນະນຳບໍ່? ມີຄົນແນະນຳ. ພໍ່ສິງບໍ່? ໂດຍ. ແລ້ວມາຖ່າຍທຳຄລິບ. ໂດຍ. ແລ້ວເຮືອນລາວຢູ່ໃສ ພໍ່ສິງຊະ? ບໍ່ຈັກຄືກັນ ຈັກເຂົາຢູ່ໃສ ເຮືອນເຂົາ ບໍ່ເຄີຍໄປເຮືອນເຂົາ ຍັງບໍ່ໄດ້ໄປ. ບໍ່ເຄີຍໄປ. ໂດຍ. ອັນນີ້ເພາະວ່າບ້ານຜົວຢູ່ນີ້. ບ້ານເຈົ້າເອງຢູ່ໃສຊະ? ບ້ານຂ້ອຍຢູ່ບ້ານນາຫວາ ນາຫວາ ຕັງຫວາຍ ເມືອງຊົນນີ້. ໂດຍ. ແຕ່ທາງຜົວໄປໃສມື້ນີ້? ເຂົາໄປຕັດໄມ້. ໄປຕັດໄມ້. ໂດຍ. ໄປຕັດ ອັນ ໄປກັບໃຜນະ? ໄປກັບອ້າຍເພິ່ນ ອ້າຍໃນບ້ານນີ້ແຫຼະ ເຂົາໄປສົ່ງ. ໄປຕັດໄມ້ ໄມ້ເພິ່ນ. ໄປຕັດໄມ້ແຫຼະ ອັນ ຕຽມຈະເອົາໄປເຮັດກະຕ໊ອບ. ໂດຍ. ຢູ່ຕິດບ້ານນ້ອງອາເບີຍມື້ອື່ນນີ້. ໂດຍ. ສະແດງວ່າຕັດໄມ້ພີ້ແລ້ວກໍຂົນອອກໄປເລີຍ. ໂດຍ. ດີໃຈຢູ່ບໍ່ທີ່ໄດ້ດິນເປັນຂອງຕົວເອງນະ? ດີໃຈ. ເຄີຍຄິດເຄີຍຝັນມາກ່ອນຢູ່ບໍ່ ຊິໄດ້ດິນເປັນຂອງຕົວເອງ? ບໍ່ເຄີຍເລີຍ ບໍ່ເຄີຍຝັນ. ຄືດິນດອນຕອນຫຍ້າມູນມໍລະດົກ ອັນທັງປູ່ທັງຍ່າກໍບໍ່ໄດ້ມີບໍ່ນີ້ນະ? ບໍ່ມີ ປູ່ຍ່າເຂົາກໍບໍ່ມີຫຍັງ. ເຂົາກໍອາໄສຢູ່ນຳເຂົາຄືກັນ. ສະແດງວ່າໄຮ່ນາຕາກ້າເດ້ຊະ? ບໍ່ມີ. ສະຫຼຸບແລ້ວບໍ່ໄດ້ມີຫຍັງເລີຍ? ໂດຍ. ມີແຕ່ໂຕລ່ອນຈ້ອນນີ້? ໂດຍ. ແຕ່ກໍຍັງດີເນາະ. ໂດຍ. ທີ່ມີຜູ້ໃຫຍ່ຍື່ນມືເຂົ້າມາຊ່ວຍ. ໂດຍ. ຄັນເພິ່ນບໍ່ຊ່ວຍນີ້ ຊິເຮັດຈັ່ງໃດຕໍ່ ຊິຢູ່ຈັ່ງໃດຊະບັດນີ້? ກໍຈັກຊິເຮັດຈັ່ງໃດ ກໍຫາກິນໄປເລື້ອຍໆ ຫາກິນໄປວັນໆນີ້ແຫຼະ. ໂດຍ. ໄດ້ເງິນຈັກກີບ ອັນຕອນອັນທີ່ມາແຕ່ຝັ່ງໄທນະ? ເງິນບໍ່? ແມ່ນ. ບໍ່ມີຈັກກີບເລີຍ. ບໍ່ໄດ້ເງິນຈັກກີບເລີຍ? ໂດຍ. ຂະໜາດຂຶ້ນລົດມານອນຄືນໜຶ່ງໃນລົດກໍບໍ່ໄດ້ກິນເຂົ້າ 2 ວັນ. ມີແຕ່ລູກເຂົາຊື້ໃຫ້ກິນ ຜູ້ໃຫຍ່ໃຈດີຢູ່ໃນລົດນັ້ນແຫຼະ ເຂົາເຫັນບໍ່ມີເງິນກິນ ແລ້ວເຂົາກໍຊື້ໃຫ້ກິນ. ກໍໄດ້ຈ່າຍຄ່າລົດໃຫ້ເພິ່ນບໍ່ ຫຼືວ່າອັນນັ່ງລົດມາຟຣີໆນີ້? ບໍ່ໄດ້ຈ່າຍ ບໍ່ມີເງິນ. ທາງຕຳຫຼວດເພິ່ນສົ່ງຂຶ້ນລົດຊື່ ໆ. ໂດຍ. ຊີວິດເນາະ. ໂດຍ. ຫວັງວ່າຊິໄດ້ດີໄປທຳງານຢູ່ຝັ່ງໄທ ພັດໂດນຫຼອກເນາະ. ໂດຍ. ເພິ່ນບໍ່ໃຫ້ອອກໄປນອກບໍ່ ຍັງວ່າເຮັດງານຮອດ 20 ປີ ໃຫ້ຢູ່ແຕ່ໃນໂຮງງານ. ມີຈັກຄົນໃນໂຮງງານ? ບໍ່ມີແລ້ວ ມີແຕ່ຄອບຄົວຂ້ອຍແຫຼະຢູ່ ໃນໂຮງງານຫັ້ນໃດ? ໂດຍ. ອໍ ເພິ່ນ ເວົ້າງ່າຍໆ ກໍເພິ່ນຂັງໄວ້ບໍ່ໃຫ້ອອກນອກເລີຍ. ໂດຍ. ປາໂທ້ ບໍ່ໄດ້ໄປໃສເລີຍ ຢູ່ແຕ່ໃນໂຮງງານ. ເຮັດແນວໃດຈັ່ງມີໂອກາດອອກໄປອັນແຈ້ງຕຳຫຼວດຊະທີແລກໆ? ເພິ່ນກັບໄປນອນບ້ານ. ທີນີ້ຢູ່ຫັ້ນເຂົາໃຫ້ແຕ່ລູກນ້ອງນອນ. ແລ້ວກໍເນາະ ນັ່ງຄິດກັນສອງຄົນກັບຜົວ ວ່າເຮົາຈະເຮັດຈັ່ງໃດເນາະ ວ່າຊິໄດ້ອອກຈາກນີ້ ແລ້ວກໍໄປ ຜົວວ່າ ໄປ ເຮົາອອກໄປ ເພິ່ນວ່າ ເຮົາລັກໄປ ເຮົາໄປຫາຕຳຫຼວດ ເພິ່ນວ່າ. ແລ້ວເພິ່ນກໍງະປະຕູອອກ ແລ້ວພາກັນລຸກອອກ ອອກແລ້ວກໍເດີນໄປຫາຕຳຫຼວດ. ແລ້ວກໍບອກເພິ່ນວ່າໃຫ້ສົ່ງກັບບ້ານແດ່ ບໍ່ມີເງິນ. ເພິ່ນກໍຈັບໄປແຫຼະ ຈັບໄປເພິ່ນກໍສົ່ງກັບບ້ານ ໃຫ້ນອນເດືອນໜຶ່ງໃນຄຸກ. ແລ້ວກໍກັບບ້ານ. ຫຼັງຈາກທີ່ອອກໄປແຕ່ຫັ້ນແລ້ວ ບໍ່ໄດ້ກັບເຂົ້າເລີຍບໍ່? ໄປແຈ້ງຕຳຫຼວດແລ້ວກໍອອກມາມື້ນັ້ນເລີຍ? ອອກມາເລີຍ. ເຂົາກໍຖືໄປເລີຍ. ຮຸບເຄື່ອງຮຸບຂອງອອກເລີຍເນາະ. ໂດຍ ບໍ່ມີເຄື່ອງຂອງແລ້ວ ບໍ່ມີ ບໍ່ມີເຄື່ອງຂອງເລີຍ. ບໍ່ມີ ໄປແຕ່ຕົວ ມາແຕ່ຕົວ. ຄືໄປນີ້ກໍບໍ່ໄດ້ມີບັດມີເບີບໍ່? ບໍ່ມີ. ໜັງສອກໜັງສືກໍບໍ່ເປັນ. ບໍ່ໄດ້ຮຽນເດ້. ໄປລູກໄປ ໄປຫຼິ້ນນຳອ້າຍໄປ. ໄປຫຼິ້ນນຳອ້າຍໄປລູກໄປ. ພີ່ບັງຫຳລົງມາຫຼິ້ນພຸ້ນ ໄປຫຼິ້ນລົດນ້ອຍກ່ອນກໍໄດ້ ປ່ອຍເພິ່ນລົງໂລດ. ໄປລູກໄປ. ໄປຫຼິ້ນກັບອ້າຍເດີລູກເດີ. ໄປ. ເຮີ້ຍ ໄປເລີຍ ໄປເລີຍ ໄປຫຼິ້ນນຳອ້າຍໄປ. ໄປລູກ ໄປ ໄປຫຼິ້ນກັບອ້າຍໄປລູກໄປ. ເພິ່ນແອບເນາະພີ່ນ້ອງ. ແອບ ໂອ້ຍ ຈົນພໍ່ເພິ່ນບໍ່ຢູ່ນີ້. ມື້ກ່ອນພໍ່ເພິ່ນຢູ່ຄູ່ມື້ເນາະ. ໂດຍ. ແຕ່ມື້ນີ້ເພິ່ນຕຽມເຄື່ອງຕຽມຂອງ ເພາະວ່າຊິຍ້າຍມື້ອື່ນເນາະ. ໂດຍ. ແລ້ວແພບັດນີ້ໃຜຊື້ໃຫ້ອັນນີ້? ບໍ່ໄດ້ຊື້ແລ້ວ ຢືມ ຢືມຂອງເພິ່ນ. ບ້ານຫຼັງນີ້ກັບບ້ານຫຼັງນີ້. ເພິ່ນໃຫ້ ຢືມສອງບ້ານນີ້. ໂດຍ. ພໍໄດ້ມາປົກ ກໍຄືວ່າກ່ອນໆຢູ່ພຸ້ນບໍ່? ເປັນຈາກທິດ ແລ້ວລົມພັດໜີ. ໂດຍ. ມື້ນັ້ນພາຍຸແຮງ ແຮງເນາະ ລົມແລະແຮງອີ່ຫຼີ. ມັນພັດໄປໝົດເລີຍ ມັນມີແຕ່ຂີ້ດິນຂີ້ດອນ. ແຕ່ອັນນີ້ ແລ້ວກໍເລີຍຍ້າຍຈາກນັ້ນກໍມາຢູ່ນີ້ອີກ. ແລ້ວມື້ວານນີ້ຝົນຕົກ ບໍ່ໄດ້ປຽກບໍ່ຊັ້ນນີ້? ປຽກເບິດເລີຍ. ກະເຊັດເອົາ. ແລ້ວໃຊ້ຜ້າຫົ່ມໃຜປົກ ຈະຄືວ່າບໍ່ໄດ້ມີ? ຜ້າຫົ່ມໃຜປົກ ໄປຝາກໄວ້ນຳເຂົາເຈົ້າຢູ່ ຍາມຝົນຕົກ. ເອີ ຢ້ານມັນປຽກ ກໍເລີຍໄປຝາກໄວ້. ປຽກ ໂດຍ. ໂອ້ຍ ລູກເອີຍ ລູກເພິ່ນກໍໄຫ້ເນາະພີ່ນ້ອງເນາະ. ຈັກເຮັດຈັ່ງໃດເນາະ. ໂດຍ. ນີ້ແຫຼະນີ້ ກົບຂຽດເພິ່ນກໍເນາະພີ່ນ້ອງ. ຖ້າວ່າເຫັນອັນສາມີລາວຢູ່ກໍສຳພາດທາງສາມີລາວແທນເນາະພີ່ນ້ອງ. ແຕ່ວ່າເພິ່ນບໍ່ຢູ່ເນາະພີ່ນ້ອງ ເພິ່ນໄປຕັດໄມ້ຕັດຫຍ້າເພິ່ນແຫຼະເນາະພີ່ນ້ອງເນາະ. ກະຕຽມຍ້າຍຂອງໄປມື້ອື່ນເນາະພີ່ນ້ອງ. ອໍ ແຕ່ຮົ່ມໄມ້ກໍເຢັນເລີຍເດ້. ອັນນີ້ເປັນທາງເກົ່າບໍ່ ຫຼືວ່າຈັ່ງໃດເນາະ? ຄືວ່າເປັນໂກນແທ້ນີ້. ດຽວໄປຖາມທາງບ່າວພອນເພິ່ນກ່ອນ. ວ້າໂທ້ ຄຸກໃຫຍ່ແທ້ ໜ້າຈະເປັນທາງເກົ່າເນາະພີ່ນ້ອງເນາະ. ນີ້ ທາງເກົ່າ ທາງເຂົ້າໝູ່ບ້ານເພິ່ນ. ເພາະໝູ່ບ້ານເພິ່ນບັດນັ້ນເນາະພີ່ນ້ອງ. ນີ້ເດ້ ທີມງານເຮົາກໍນັ່ງຢູ່ຮົ່ມນີ້ເນາະ. ສະບາຍດີເດີເບິດສູ່ຜູ້ສູ່ຄົນເນາະ. ສະບາຍດີ. ຫຼາຍມື້ແລ້ວໄດ້ບໍ່ພໍ້ກັນນີ້ເນາະ. ບໍ່ແມ່ນເປັນອາທິດແລ້ວບໍ່ຈັກ. ໜ້າຈະຊິເຂົ້າ ກວ່າແຫຼະ ສອງບໍ່? ຕັ້ງແຕ່ວັນທີ 10 ພຸ້ນເນາະ. 10 ເມສາ ໄດ້ແລ້ວ. ຕອນນີ້ກໍວັນທີ ມື້ນີ້ 26 ໂອ້ 16 ມື້ 16 ມື້ ກະຫຼາຍໆຢ່າງ ເລື່ອງເງິນເລື່ອງຄຳເນາະ. ອີກຢ່າງກໍເລື່ອງເງິນເລື່ອງຄຳນີ້ແຫຼະ ຄັນຊິເວົ້າກໍໄດ້. ມັນກໍບໍ່ຄ່ອຍມີປານໃດ ກໍມື້ໃດມີກໍມາ ມື້ໃດບໍ່ມີກໍພັກຜ່ອນ ເວົ້າໄປຊັ້ນຊະ. ກໍຄືມາ ໜຶ່ງເນາະ ມັນໃກ້ ອີກຢ່າງ ແມ່ນ ມັນໄກ ມັນໄກ ມັນໄກແຮງ. ກະຖ້າມາກໍມາພັກແຖວນີ້ຈັກອາທິດໜຶ່ງກໍຄຸ້ມ. ຄັນພັກກໍ ໂອ້ ເວົ້າເລື່ອງການຊື້ການໃຊ້ຈ່າຍອີກເດ້. ຖ້າວ່າເຮົາກິນເຂົ້າຢູ່ເຮືອນຕົວເອງນີ້ກໍຄືວ່າປະຢັດຂຶ້ນເດ້. ຖ້າສົມມຸດວ່າເຮົາໃຊ້ແຕ່ນ້ຳມັນ ອັນຊື້ທຸກຄາບກໍຂັ້ນຕ່ຳກໍ ໂອ້ຍ 40 ປາຍ ບາງທີກໍ 50 ສາມຄາບຕົກ ສາມຄາບກໍຕົກຢູ່ 150,000 ພຸ້ນແຫຼະເນາະ. ແມ່ນ ແສນກວ່າໆພຸ້ນແຫຼະມື້ໜຶ່ງນະ. ສົມມຸດມາສອງສາມມື້ກໍ ໂອ້ ເບິດຫຼາຍເຕີບ ຄັນຊິໄລ່ໄປວ່າຊັ້ນກັນເນາະ ພີ່ນ້ອງເນາະ. ກໍເລີຍວ່ານີ້ແຫຼະ ດົນໆກໍມາອັບເດດເທື່ອໜຶ່ງເນາະ ພີ່ນ້ອງ. ມື້ ສົມມຸດວ່າຕີໄປມື້ລະແສນ ກໍເດືອນໜຶ່ງກໍຕົກ 3 ລ້ານ ນ້ຳມັນລົດກໍຕີໄປມື້ລະແສນ. ແມ່ນ ລະດັບພຸ້ນແຫຼະ ລວມແລ້ວກໍ 6 ລ້ານກວ່າ ໆ. ບາງເດືອນຫຼຸບນະ. ບາງເດືອນນີ້ຫຼຸບ. ສົມມຸດວ່າເຈົ້າໄດ້ 4 ລ້ານກໍຫຼຸບ ຫຼຸບນະ 2 ກວ່າລ້ານກວ່າ ໆ. ຫຼຸບ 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 ອັນນີ້ຍອມຮັບວ່າຫຼຸບ ຫຼຸບ. ແຕ່ສ່ວນຫຼາຍມັນຈະໄດ້ປະມານ 7-8 ພັນນີ້ແຫຼະ ຫຼາຍກວ່າ. 7-8 ພັນບາດເນາະ. ແມ່ນ ກໍປະມານ 4 ລ້ານ. 4 ລ້ານ ລາຍຈ່າຍເຮົາພັດ 6 ລ້ານ ລາຍຈ່າຍ 6 ລ້ານ 7 ລ້ານບາດນີ້ ມັນກໍບໍ່ສົມດຸນກັນເນາະ. ມາຫາເງິນແລ້ວສຸດທ້າຍບັດບໍ່ໄດ້ຫຍັງໄດ໋ນີ້. ແມ່ນ ຕິດລົບຊ້ຳເນາະ. ນີ້ແຫຼະ ເມືອບ້ານໄປຜິດຄອບຜິດຄົວອີກ ຊ່ຳວ່າໄປຫາເງິນເນາະ ຜູ້ຢູ່ບ້ານຖ້າ ຜູ້ມາຂໍແຕ່ເງິນເນາະ. ເນາະພີ່ນ້ອງ ກໍຄືມື້ອື່ນນີ້ຊິມາຮຸບໄປເລີຍບໍ່ນີ້ນະ? ມື້ອື່ນວ່າຊິຮຸບໄປເລີຍຕອນປະມານ 8-9 ໂມງ ເພື່ອເພິ່ນຕຽມຂອງນະ. ຄືເຊົ່າລົດເພິ່ນໄວ້ແລ້ວຫຼືບໍ່? ແມ່ນແຫຼະ ລົດອີແຕນເຮືອນຫຼັງນັ້ນແຫຼະ. ຄືວ່າເຫັນຂົນເຄື່ອງຂຶ້ນລົດຮອນໄດວານນີ້? ບໍ່ ເພິ່ນຂົນໄປຝາກຊື່ໆ ແຕ່ໄປຈິງໆກໍຊິເອົາລົດອີແຕນນີ້ແຫຼະໄປ. ຂົນມາຝາກຊື່ ຝາກເວລາຝົນຕົກຫັ້ນນະ. ມື້ອື່ນນີ້ອາດຈະຊື້ ຈ່າຍເງິນຊື້ທີ່ດິນ ແລ້ວກໍເຮັດທັງຕູບທັງຫຍັງ ເພິ່ນກໍຮຸບຄອບຄົວໄປເບິດເລີຍ. ກໍບໍ່ຫຼາຍດອກເນາະ ອັນຮຸບກໍມີແຕ່ ບໍ່ຫຼາຍ ອັນນີ້ເພິ່ນກໍຊິຄືນເຂົາເບິດໄດ໋. ຄືນບໍ່ແຜ່ຕັງອັນນີ້ໄດ໋? ແມ່ນລະ. ໝໍ້ແຫກ ໝໍ້ແຫກແຕກກະໂພກກໍຄືນບາງສ່ວນ. ທີ່ເພິ່ນຢືມ. ແຕ່ກໍມີສ່ວນທີ່ຊື້ໄດ້ລະບໍ່ຊະ? ມີ ພວກໝໍ້ຫັ້ນນະ ພວກໝໍ້ແຫກແຕກກະໂພກຄົບຊຸດແລ້ວ. ກໍມື້ອື່ນນີ້ກໍມີແຕ່ວ່າທຳການຊື້ຂາຍດິນເນາະ. ແມ່ນ ໆ. ດິນເທົ່າໃດ ຄືວ່າ 14 ບໍ່? 14 ລ້ານ ບວກຄ່າເຂົາເຈົ້າວັດແທກກໍປະມານ 6-7 ແສນ. 6-7 ແສນ. ແມ່ນ. ແລ້ວຄວາມກວ້າງເດ້ ສ່ຳກັນບໍ່? ຄວາມກວ້າງ 15 ແມັດ ຄວາມຍາວ 18 ແມັດ. ລື່ນນ້ອງອາເບີຍ 2 ແມັດ. ລື່ນນ້ອງອາເບີຍໜ້ອຍໜຶ່ງເນາະ. ແມ່ນ. ເນາະພີ່ນ້ອງ ໂອເຄເນາະ ເຂົ້າໃຈບ່າວພອນເນາະ. ໂດຍໆ ກໍມື້ອື່ນຈັ່ງອັບເດດອີກເທື່ອໜຶ່ງເນາະ. ແມ່ນ ວ່າຈະເປັນຈັ່ງໃດ ກໍເພາະວ່າເຮົາກໍເຂົ້າມາອັບເດດຕອນແລກໆເນາະພີ່ນ້ອງ ເຂົ້າມາຊ່ວງແລກໆ ໂອ້ ໃຫ້ບ່າວສັນຍາເຂົ້າໄປກ່ອນເນາະພີ່ນ້ອງເນາະ. ເຊີເຂົ້າໄປເມື່ອກີ້ນີ້ກໍທາງລູກເພິ່ນໄຫ້ ທາງລູກເພິ່ນໄຫ້ນະພີ່ນ້ອງ. ໂຕນີ້ເດີແຮງ ໂຕມີສາຍໜ້ອຍ ກໍເລີຍອັນ ແຮງບໍ່? ມັນຊິເຂົ້າໂຕນັ້ນ ດີໆ ໂຕນີ້ຄືຟອດແຮງສຸດ ສຽບ ນີ້ແຫຼະນະພີ່ນ້ອງ. ເຮືອນຊານລານແປ້ນເພິ່ນ ກໍປະມານນີ້ແຫຼະ. ບ່ອນພັກບ່ອນເຊົາເນາະພີ່ນ້ອງເນາະ. ບ້ານເພິ່ນກໍເປັນບ້ານທີ່ບໍ່ໃຫຍ່ປານໃດເນາະພີ່ນ້ອງ ບ້ານບໍ່ຄ່ອຍຫຼາຍ. ບ້ານນີ້ກໍຈັກມີຈັກຫຼັງເນາະພີ່ນ້ອງ ໄປພຸ້ນກໍມີອີກຈຸ້ມໜຶ່ງເນາະພີ່ນ້ອງ. ນີ້ແຫຼະ ໄກ່ເພິ່ນບໍ່ອັນນີ້ ຫຼືໄກ່ຜູ້ໃດເນາະ? ໝາກມ່ວງປ່າເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ຝາກເຂົ້າໄປກົດໄລກົດແຊ ກົດຕິດຕາມເພື່ອເປັນກຳລັງໃຈໃຫ້ບ່າວແອນເດີພີ່ນ້ອງເອີຍ. ສຸດທ້າຍນີ້ກໍຈະຂໍຈົບຄລິບເອົາໄວ້ກ່ອນ ເອົາໄວ້ພໍ້ກັນຄລິບໜ້າຄລິບໃນ EP ໜ້າ EP ໃນພຸ້ນແຫຼະເນາະພີ່ນ້ອງເນາະ. ຈັ່ງໃດກໍເປັນກຳລັງໃຈໃຫ້ເດີພີ່ນ້ອງເດີ. ສຸກກາຍສຸກໃຈພໍ່ແມ່ພີ່ນ້ອງ ຜູ້ໃດທີ່ເຂົ້າມາຮັບຊົມຄລິບກໍໄດ້ ຂໍໃຫ້ມີແຕ່ສິ່ງດີໆຕົກມາ ລ່ຳລວຍ ລ່ຳລວຍເບິດສູ່ຜູ້ສູ່ຄົນເນາະພີ່ນ້ອງ. ໄປກ່ອນ ສະບາຍດີ ແລະ ສະຫວັດດີພີ່ນ້ອງ.